ກະຮູ້ສຶກວ່າຕົວເອງຫັ້ນດຳມາແຕ່ດົນແລ້ວ ກະບໍ່ໄດ້ເສຍຫາຍຫຍັງຫຼາຍ ກະຮູ້ວ່າຕົວເອງດຳແລ້ວ ກະຕ້ອງຍອມຮັບຊີ້. ກະທຳມະດາໃດ໋ ເພາະວ່າແນວສີຜິວເຮົາກໍເປັນຈັ່ງຊີ້ມາແຕ່ເກີດ ເຮົາບໍ່ສາມາດປ່ຽນແປງຫຍັງໄດ້ແດ່ ກະແຄ່ຍອມຮັບໃນສິ່ງທີ່ມີເທົ່ານັ້ນເອງ. ຄຳວ່າດຳນີ້ ຮູ້ສຶກທຳອິດນີ້ທີ່ເຂົາເວົ້າໃຫ້ນີ້ກະຄຶດເດ້ ແຕ່ວ່າມັນເຮັດຫຍັງບໍ່ໄດ້ ເຮົາຍັງບໍ່ຂາວ ເຮົາກໍຕ້ອງຍອມຮັບຄວາມຈິງ. ກະຮູ້ສຶກຊິວໆ ຕອນທຳແລກ ຕອນທຳອິດກະຮູ້ສຶກວ່າເຂົາເຈົ້າດ່າ ກະເວົ້າໃຫ້ກະເສຍໃຈ ກະເຂົາເຈົ້າເວົ້າໄປດົນໆ ກະຮູ້ສຶກວ່າຊິວລຶ້ງແລ້ວ ແລ້ວກະເຈົ້າກະທຳມະດາ. ບໍ່ຕ້ອງເກງ ບໍ່ຕ້ອງເກງ ໂຄດເກັ່ງເລີຍ ບໍ່ຕ້ອງເກງ ຊິວໆ ສະບາຍໆເດີ. ການຖືກເຢຍຫັ້ນ ມັນກະເຮັດໃຫ້ເຮົາຮູ້ສຶກອາລົມແບບຂ້ອນຂ້າງແບບບໍ່ດີປານໃດ ບໍ່ຊັ້ນນະ ແບບບາງຄົນກະເຮັດໃຫ້ເຮົາບໍ່ພໍໃຈຈັ່ງຊີ້ນະ ເຮັດເຢຍຫັ້ນນະ ບາງຄົນກະຮູ້ສຶກວ່າຕົວເອງຮັບໄດ້ແລ້ວ ເພາະວ່າຕົວເອງຫັ້ນດຳມາແຕ່ດົນແລ້ວ ແຕ່ກະ ການຖືກເຢຍກະບໍ່ໄດ້ເຮັດໃຫ້ເຮົາເສຍຫາຍຫຍັງຫຼາຍນະ ເຮົາຕ້ອງຍອມຮັບວ່າເຮົາເປັນຈັ່ງໃດກໍຕ້ອງເປັນຈັ່ງຊັ້ນຫັ້ນນະ. ກະຍອມຮັບເລີຍໄດ້ວ່າ ມັນກໍບໍ່ໂອເຄສະເໝີໄປດອກ ແຕ່ກະເຮົາປ່ຽນແປງຫຍັງບໍ່ໄດ້ ເຮົາກະຍອມຮັບໃນສິ່ງທີ່ເກີດຂຶ້ນ ຍອມຮັບໃນສິ່ງທີ່ຄົນອື່ນເວົ້າໃຫ້ ຕຳໜິຕິຕຽນ ແຄ່ໄຕ່ຕອງວ່າໃນສິ່ງນັ້ນມັນແມ່ນຄວາມຈິງຫຼືບໍ່ເທົ່ານັ້ນເອງ ຖ້າແມ່ນຄວາມຈິງ ແລ້ວເປັນຫຍັງເຮົາດຳ ແລ້ວເປັນຫຍັງ? ການຖືກເຍີ້ຍ ຊ່ວງແລກໆທີ່ຖືກເຍີ້ຍກະຮູ້ສຶກເສຍໃຈ ຄຶດຫຼາຍ ແຕ່ພໍດົນໆມາເຂົາເຍີ້ຍຫຼາຍ ເຮົາກະຊິນ ແບບບໍ່ມີຄວາມຮູ້ສຶກຫຍັງຫຼາຍ ທຳມະດາ. ກະຮູ້ສຶກເສຍໃຈຕອນມີ ດົນໆໄປກະລຶ້ງ ແລ້ວກະເຂົາເຈົ້າຮ້ອງໄຫ້ກະດີໃຈນຳເຂົາຊະ ໃຫ້ເຂົາເວົ້າໄປ ດີໃຈນຳເຂົາຊະ ໃຫ້ເຂົາເຈົ້າເວົ້າໄປ. ອໍ ໃຫ້ເຂົາເວົ້າໄປ ໂອເຄ. ກະຄວາມຮູ້ສຶກນີ້ ກະຄິດມາດົນແລ້ວວ່າຕົວເອງຫັ້ນຢາກຊິຂາວບໍ່ ຫຼືວ່າຈັ່ງໃດຫັ້ນນະ ແຕ່ພໍມາເກັບມາຄິດແລ້ວຫັ້ນນະ ກະຄວາມຮູ້ສຶກນັ້ນກະຢາກເຮັດໃຫ້ຕົວເອງຂາວແດ່ຫັ້ນນະ ເພາະວ່າຕົວເອງຫັ້ນດຳແລ້ວກະຢາກຮູ້ສຶກວ່າຄວາມຂາວນັ້ນຊິເປັນແນວໃດຫັ້ນນະ. ເຄີຍເລີຍເນາະ. ໂອ້ ເພາະວ່າຕອນນ້ອຍເຊື່ອບໍ່ວ່າເຄີຍເອົາແຟັບຫັ້ນນະ ໄປລັກແຟັບຢູ່ຫ້ອງນ້ຳແມ່ມາຂັດຖູໂຕ ແລ້ວສຸດທ້າຍ ລ່າສຸດຄືຕຸ່ມຂຶ້ນແບບຕຸ່ມແດງຂຶ້ນໝົດໂຕເລີຍ ກໍເລີຍແບບ ແຕ່ກະມັນພະຍາຍາມຂາວຫຼາຍໂພດຈົນບໍ່ຮູ້ວິທີໃດມັນຈະຂາວຂຶ້ນໄດ້ອີກ ກໍເລີຍບໍ່ເຮັດຫຍັງເລີຍ ກໍປ່ອຍໄປຕາມທຳມະຊາດໄປເລີຍ. ເລື່ອງຄິດທີ່ຢາກຈະຂາວເຄີຍຢູ່ ເຄີຍຄິດຢາກຂາວ ເຫັນເຂົາໂຄສະນາພວກຢາຂາວ ພວກນັ້ນພວກນີ້ກໍ ທຳມະດາຢູ່ແລ້ວ ຕ້ອງເຄີຍ ຈະຄິດວ່າຢາກຊື້ມາລອງຢູ່ ແຕ່ກະບໍ່ໄດ້ເຮັດຕາມນັ້ນ. ກະເຄີຍ ແຕ່ແບບເຫັນແມ່ກໍບອກວ່າຂາວແດ່ນະ ເຮົາກໍບອກວ່າບໍ່ຂາວ ບໍ່ຂາວ ເພາະວ່າຂາວໄປມັນກໍດຳຢູ່ດີ. ກະຢາກຝາກບອກວ່າຄວາມດຳນັ້ນຫັ້ນນະ ກະບໍ່ໄດ້ເຮັດໃຫ້ເຮົາເສຍຫາຍຫຍັງຫຼາຍນະ ແຕ່ກະເຮັດໃຫ້ເຮົາຮູ້ວ່າສີຜິວຂາວ ສີຜິວດຳ ກະບໍ່ໄດ້ເຮັດໃຫ້ເຮົາຮູ້ສຶກວ່າຊິດີຂຶ້ນຫຼາຍປານໃດສ່ຳນັ້ນນະ ກະຕ້ອງຍອມຮັບວ່າຕົວເອງຫັ້ນເກີດມາເປັນຈັ່ງໃດກໍຕ້ອງເປັນຈັ່ງຊັ້ນ. ລະຢາກບອກວ່າ ຄັນຊິເວົ້າໃຫ້ຄົນອື່ນ ກໍຕ້ອງເບິ່ງຕົວເອງກ່ອນວ່າຕົວເອງເປັນແນວໃດ ແລ້ວຈຶ່ງເວົ້າຈັ່ງຊັ້ນຈັ່ງຊີ້ຫັ້ນນະ. ຢາກຝາກຄົນທີ່ເອີ້ນເຮົາວ່າ ຄົນທີ່ເອີ້ນເຮົານະ ເປັນຄົນທີ່ແບບ ເຂົາເຈົ້າແຍກສີຜິວ ຄົນໜຶ່ງດຳ ຄົນໜຶ່ງຂາວ ບໍ່ຢາກໃຫ້ເຂົາເຈົ້າແຍກກັນ. ຄົນທີ່ມາເຍີ້ຍເນາະ ຢາກຝາກແບບວ່າ ຢາກໃຫ້ເຂົ້າໃຈຄົນທີ່ດຳແດ່ ບໍ່ຢາກໃຫ້ເວົ້າໃຫ້ເຂົາຫຼາຍ ແບບວ່າຄົນທຸກຄົນເກີດມາເຮົາກະເທົ່າກັນເບິດ ເທົ່າທຽມກັນເບິດ ບໍ່ຢາກໃຫ້ແຍກກັນວ່າຜູ້ນັ້ນຂາວຜູ້ນີ້ດຳ ຢາກໃຫ້ທຸກຄົນແບບມີຄວາມສະເໝີຕົ້ນສະເໝີປາຍສ່ຳກັນເບິດຫັ້ນນະ. ແຄ່ຢາກບອກວ່າ ຄືບາງສິ່ງບາງຢ່າງມັນກໍບໍ່ຈຳເປັນຕ້ອງເຮັດໃຫ້ຄົນອື່ນເບິ່ງຄືຕ່ຳລົງ ແລ້ວເຮັດໃຫ້ຕົວເອງສູງຂຶ້ນກໍໄດ້. ພາະວ່າການເຂົ້າສັງຄົມສະໄໝນີ້ມັນບໍ່ຈຳເປັນຕ້ອງໃຫ້ໃຜ ບໍ່ຕ້ອງບຽດບຽນໃຜໃຫ້ລົງກໍໄດ້ ເຮົາສາມາດໄປນຳກັນໄດ້ແບບໂດຍບໍ່ຕ້ອງໄປບຽດບຽນໃຜ. ຄືກໍແມ່ນຢູ່ວ່າ ເອີຍ ເຈົ້າມ່ວນໄດ໋ ເຈົ້າອາດຈະແຄ່ແບບເວົ້າຫຼິ້ນເວົ້າກວນກັນ ເພາະເປັນໝູ່ສະໜິດກັນບໍ່ ຫຼືເປັນອ້າຍເອື້ອຍນ້ອງຫຍັງກັນບໍ່ຫັ້ນນະ ວ່າ ເອີຍ ເອີຍ ດຳເອີຍ ກູເວົ້າກວນຊື່ໆ ຫຍັງປະມານນີ້. ແຕ່ແນວເຈົ້າບໍ່ໄດ້ເປັນຄົນຖືກເວົ້າ ເຈົ້າບໍ່ໄດ້ເປັນຄົນຖືກເວົ້າໃສ່ ເຈົ້າເປັນຄົນທີ່ເວົ້າໃສ່ເຂົາເຈົ້າ ເຈົ້າບໍ່ໄດ້ເປັນຄົນຮູ້ສຶກ ແຕ່ເຈົ້າເປັນຄົນເຮັດໃຫ້ເຂົາຮູ້ສຶກ. ແຄ່ນັ້ນ ເຈົ້າສາມາດແບບ ສາມາດຢູ່ຊີວິດໄດ້ໂດຍແບບຄົນມີຄວາມສຸກເລີຍ ໂດຍບໍ່ຕ້ອງໄປບຽດບຽນໃຜກໍໄດ້ ແຄ່ນັ້ນ.